ຮາໂຫຼ ໂອເຄເນາະ ບັດນີ້ມາຕໍ່ເລີຍ. ບັດນີ້ເຮົາຊິແຕ້ມຝາໂບກເຮືອນ ມີສາມບ່ອນເນາະ ມີໂບກພາຍນອກຊັ້ນລຸ່ມເນາະ ແລ້ວກະໂບກພາຍນອກຊັ້ນໜຶ່ງ ແລ້ວກະໂບກພາຍໃນຊັ້ນໜຶ່ງເນາະ. ໂອເຄ ມາເຮັດເລີຍເນາະ. ທຳອິດເຮົາເປີດໂຕນີ້ຂຶ້ນມາເນາະ ໂຕແຕ້ມ ໂຕໃຊ້ແຕ້ມຝາເນາະ ເປີດຄຳສັ່ງແຕ້ມຝາຂຶ້ນມາເນາະ ໂຕນີ້ເນາະ. ໂອເຄ ບັດນີ້ເຮົາມາສ້າງໜ້າຕັດຝາແລ້ວໃສ່ເຂົ້າໄປເນາະ. ເຮົາຈະກົດສີ່ຫຼ່ຽມເນາະ ມາແຕ້ມໜ້າຕັດຝາ. ຄວາມໜາຈະແມ່ນ 15 ເນາະ ຄວາມສູງຈະແມ່ນ 1000 ເນາະ ຝາ 20. ເຮົາເຮັດແບບຊີ້ເນາະ ຄລິກເມົາສ໌ແຕ້ມສີ່ຫຼ່ຽມແລ້ວພິມ 15.1000 ເນາະ 15.1000 15.1000 ເນາະ 15 ສູງ 1000 ເນາະ. ໂອເຄ ບັດນີ້ເຮົາຈະສົ່ງເຂົ້າໄປເລີຍເນາະ ເຮົາຈະລົວໆໃສ່ ກົດໝາຍບວກ ກົດໂອເຄເນາະ. ນີ້ຄືວິທີສົ່ງເຂົ້າມາ. ບັດນີ້ອອບຊັນທີ່ເຮົາຈະປັບຈະມີແບັດທອມເລັດເນາະ ແບັດທອມເລັດ ຫຼືວ່າແບັດທອມໄລ ຫຼືແບັດທອມເລັດກ່ອນກໍໄດ້. ບັດນີ້ເຮົາກໍເລືອກເລເຢີເປັນວໍໂຄເວີ 20 ເຊັນຊັ້ນສູນນະ ວໍໂຄເວີ 20 ເຊັນຊັ້ນສູນ. ເລືອກໂໝດທີ່ວ່າໂຄ້ງ ໂຄ້ງແລ້ວໃຫ້ມັນຂາດເນາະ ເວລາໂຄ້ງແລ້ວມັນຈະແບ່ງຝາເປັນຕອນສອງຕອນໃຫ້ເຮົາເນາະ ມັນຈະຂາດ. ອັນນີ້ຈະແມ່ນວໍໂຄເວີ 20 ເຊັນຊັ້ນສູນເນາະ. ໂອເຄ ເບິ່ງຄືນເດີ ອັນນີ້ 15 ອັນນີ້ 1000 ອັນນີ້ແບັດທອມເລັດ. ໂອເຄ ເອົາແຕ້ມເລີຍເນາະ. ບັດນີ້ກົດແຕ້ມໂຕນີ້ເນາະ ພ້ອມແຕ້ມເນາະໂຕນີ້. ໂອເຄ ກົດເລີຍ. ບັດນີ້ເຮົາກໍມາແຕ້ມເລີຍເນາະ. ກົດແລ້ວປຶບ ຄັນແຕ້ມແລ້ວມັນອອກນອກແລວທີ່ບໍ່ແມ່ນເນາະ ບໍ່ຖືກຕ້ອງ ໃຫ້ເຮົາມາແຕ້ມຟາກນີ້ເນາະ. ແຕ້ມປຶບ ມັນຈະໂອບໄວ້ເນາະ ເຫັນບໍ່? ມັນຈະໂບກອັນ ບໍ່ໃຫ້ມັນເຫັນຮອຍຄານເນາະ ມັນຈະເປັນໜາໆອອກມາໜ້ອຍໜຶ່ງເນາະ. ອັນນີ້ຖືກຕ້ອງເດີ. ໂອເຄ ເຮົາກໍໂບກຕໍ່ໄປ ໜຶ່ງ ສອງ ແລະ ຄັນເຮົາຢາກຢຸດກ່ອນກໍໄດ້ເດີ ເຮົາກົດ ESC ອັນນີ້ແມ່ນຢຸດກ່ອນເນາະ. ອັນນີ້ເຮົາກໍມາແຕ້ມຕໍ່ ເຮົາກົດໃສ່ນີ້ຕໍ່ໄປເດີ ກົດໄປປຶບ ມັນຈະເປັນສີຂຽວເນາະ. ໃນລະຫວ່າງກົດເຮົາກໍໝູນໄດ້ເດີ ໝູນໄດ້ ນີ້ ນີ້ ແລ້ວກໍຈຸໃສ່ນີ້ ແລ້ວຄລິກ ນີ້ອີກເນາະ. ອັນນີ້ກໍມາຈຳເລີຍເນາະ ປຶບ ທາງໜ້າບໍ່ໂບກກໍໄດ້ເດີ ຊິແຕ້ມຂັ້ນໄດໃສ່. ບັດນີ້ມາໂບກຝາຊັ້ນໜຶ່ງເນາະ ຝາຊັ້ນໜຶ່ງເຮົາມາໂບກເລີຍ ມັນຈະສູງຢູ່ 3600 3300 ເນາະ ເດີ ສູງຢູ່ 3300 ເຮົາກະມາປ່ຽນເນາະ ເຮົາກົດໄຂລັອກໂສ້ອັນນີ້ກ່ອນ ແລ້ວເຮົາພິມ 3300 ຈະເປັນ 15 ມິນກັບ 3300 ເດີ 15 ມິນກັບ 3300. ໂອເຄ ບັດນີ້ກໍໃຫ້ເຮົາເລືອກເລເຢີເປັນເລເຢີວໍໂຄເວີຊັ້ນໜຶ່ງເອົາເນາະ ວໍໂຄເວີຊັ້ນໜຶ່ງເອົາເດີ. ຢ່າລືມເນາະ ກົດປົດລັອກໂສ້ກ່ອນ 15 ກັບ 3300 ແລ້ວກໍວໍໂຄເວີຊັ້ນໜຶ່ງເອົາ ເອົາໝາຍເຖິງນອກເນາະ. ໂອເຄ ແຕ້ມເລີຍເນາະ ກົດບິວເນາະ ບັດນີ້. ບັດນີ້ເນາະ ໃຫ້ເຮົາມາແຕ້ມເລີຍເນາະ. ບັດນີ້ໃຫ້ເຮົາປິດເລເຢີໂຕໂບກຝາ 20 ໄວ້ກ່ອນ ກ່ອນທີ່ຈະແຕ້ມຝາຊັ້ນໜຶ່ງ ເພາະວ່າຄັນເຮົາບໍ່ປິດ ເຮົາອາດຈະຫຼົງຄລິກຜິດຈຸດເນາະ. ປິດເລີຍເນາະ ປິດເລເຢີໂຕນີ້ກ່ອນ ວໍໂຄເວີ 20 ເຊັນຊັ້ນສູນ ປິດເລເຢີໂຕນີ້ກ່ອນເດີ ກົດດວງຕາປິດເລີຍ. ບັດນີ້ມາແຕ້ມເລີຍເນາະ ໜຶ່ງ ສອງ ແລ້ວກໍໝູນໄປ ສາມ ສີ່ ຫ້າ ໂອເຄ ແລ້ວໆເນາະ. ຫຼັງຈາກແຕ້ມແລ້ວໆເນາະ ເຮົາກໍເປີດເລເຢີໂຕວໍໂຄເວີ 20 ເຊັນຊັ້ນສູນຂຶ້ນມາຄືນ ແລ້ວເຫັນວ່າມັນຈະບໍ່ມີຮອຍຄານເນາະ ມັນຈະບໍ່ມີຮອຍ ມັນຈະລຽບໆ ນຽນໆ. ບັດນີ້ເຮົາຈະແຕ້ມໂບກພາຍໃນເນາະ ໂບກພາຍໃນນີ້ ເຮົາກໍມາປັບໂຕນີ້ເປັນ ບໍ່ໄດ້ປ່ຽນຫຍັງຫຼາຍ ປ່ຽນແຕ່ເລເຢີເນາະ ເປັນວໍໂຄເວີຊັ້ນໜຶ່ງອິນນະ ວໍໂຄເວີຊັ້ນໜຶ່ງອິນ ແລ້ວກໍປິດເລເຢີຄານຫຼັງຄານີ້ໄວ້ເນາະ. ເລເຢີຄານຫຼັງຄາຈະເປັນ BRB1 ເນາະ ປິດເລເຢີ BRB1 ນີ້ໄວ້ເນາະ. ໂອເຄ ບັດນີ້ມາແຕ້ມເລີຍ ບັດນີ້ແຕ້ມເລີຍເນາະ. ໂຕນີ້ ໃຫ້ປັບຈຸດສະແນັບເນາະ ໄປເປັນຕົວນີ້ເດີ ທັອບ. ດຽວລອງເບິ່ງກັນ. ໂອເຄ ຖືກລະ ປັບຈຸດສະແນັບໄປເປັນທັອບເລັດເນາະ ທັອບເລັດເດີ. ໂອເຄ ເຮົາກໍມາແຕ້ມເລີຍເນາະ ໜຶ່ງ ຂະຫຍັບໄປ ໜຶ່ງ ສອງ ເດີ ປ່ຽນສີຝາໂບກັນມາໜຶ່ງໃຫ້ມັນແຈ້ງ ຄ່ອຍຮູ້ວ່າມັນແຕ້ມແລ້ວນະ. ໂອເຄ ຄັນຢາກປ່ຽນກໍໄດ້ ກົດທີ່ທາງຫຼັງຊື່ເລເຢີເດີ ປ່ຽນສີຝາໂບກ. ບັດນີ້ກໍໂຄ້ງນະ ອັນນີ້ ແຕ້ມແລ້ວໄປເທື່ອລະຫ້ອງເດີ ແຕ້ມແລ້ວກໍໝູນ ແຕ້ມແລ້ວກໍໝູນນະ ຊີ້ນະ ປຶບ ນີ້ເນາະ. ເວລາໂຄ້ງກໍບໍ່ຟ້າວຄລິກ ໃຫ້ເບິ່ງກ່ອນ ເບິ່ງກ່ອນ ນີ້ ເບິ່ງກ່ອນ ນີ້ ນີ້ ໂອເຄ ໂອເຄ ບາດນີ້ແຕ້ມຕໍ່ໄປເດີ ແຕ້ມຫ້ອງຕໍ່ໄປ ມັນຈະມີຫຼາຍຫ້ອງເນາະ ກົດປຸ່ມບິວ ແລ້ວກໍມາກົດແຕ້ມເດີ ໜຶ່ງ ສອງ ແລ້ວໂຄ້ງໄປ ສາມ ສີແດງ ສີ່ ແລ້ວກໍໂຄ້ງໄປ ຫ້າ ຫ້າ ຫົກ ເຈັດ ແປດ ເກົ້າ ໜຶ່ງ ສອງ ສາມ ເບິ່ງສີເດີ ສີຂຽວ ສີແດງສະຫຼັບກັນໄປເນາະ ສີ່ ຫ້າ ຫົກ ສີຂຽວ ສີແດງສະຫຼັບກັນໄປເນາະ. ຕົວນີ້ກໍກົດຊິ ແຕ່ວ່າຄັນກົດເບື້ອງ ລືມບອກນະ ກົດເບື້ອງທີ່ມັນແບບ ມັນເຫຼື້ອມໆ ຈັ່ງຊີ້ແມ່ນຜິດເດີ ມັນແມ່ນໃຫ້ສະຫຼັບເບື້ອງນະ ມັນຕ້ອງໂອບຝາໜ້ອຍໜຶ່ງເນາະ ນີ້ເນາະ ແລ້ວກະອັນນີ້ ແລ້ວຕົວນີ້ໃຊ້ ລືມບອກໃຊ້ຕູດຈໍເນາະ ກົດຊິບຄົມລູກກະລັອກ ມັນຈະເປັນຕູດຈໍຊີ້ເນາະ. ໂອເຄ ກົດຊິບ ແລ້ວກະຄົມລູກກະລັອກພ້ອມໆກັນເດີ ມັນຈະເປັນຕູດຈໍ ມັນຈະຫຍັບຈໍເນາະ ຕູດຈໍນະ ກົດສອງຕົວນີ້ພ້ອມກັນ. ໂອເຄ ມາເບິ່ງ ກົດເນາະ ປຶບ ປຶບ ເລີຍເນາະ ກົດເລີຍເນາະ ໂອເຄ. ກົດເລີຍເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄລິກໄປ ຄລິກໄປຊີ້ເນາະ ແລ້ວແລ້ວເນາະ ເຫຼືອຫ້ອງສຸດທ້າຍ ຫ້ອງໂຖງເນາະ. ກົດທາງໃດດີ ກົດລອງເບິ່ງກ່ອນກໍໄດ້ເນາະ ກົດທາງນີ້ມາຖືກແລ້ວ ຄັນກົດທາງນີ້ໄປບໍ່ຖືກ ມັນຈະຈົມເຂົ້າຝາ ຝາເປັນເຫຼື້ອມໆຊີ້ເນາະ ຜິດເນາະ ຝາເຫຼື້ອມໆແລ້ວຜິດ. ກົດເນາະ ໜຶ່ງ ສອງ ແລ້ວກະໃຊ້ຕູດຈໍເດີ ກົດຊິບຄົມລູກກະລັອກ ນີ້ເນາະ. ຄັນໃຜບໍ່ລຶ້ງເນາະ ໃຫ້ເຮົາເຮັດແບບນີ້ກໍໄດ້ເດີ ຄັນຜູ້ບໍ່ລຶ້ງຈັ່ງຊີ້ກໍໄດ້ ນີ້ເບິ່ງຊີ້ເນາະ ໝູນ ແລ້ວກໍໝູນ ນີ້ເຫັນບໍ່ ກົດນີ້ເນາະ ກົດນີ້ ແລ້ວກະປິ່ນໆມາທາງນີ້ເນາະ ຊີ້ ເຮັດແບບຊີ້ກໍໄດ້ເນາະ. ເຮົາເບິ່ງເປັນຫຍັງມັນຄືບໍ່ມີພື້ນ ພື້ນຈານຈະພາໃຊ້ອີກວິທີໜຶ່ງແຕ້ມເດີ ວິທີທີ່ແຕ້ມໄວ ພື້ນປະໄວ້ກ່ອນ ບັດນັ້ນຊິພາແຕ້ມເນາະ ມັນຈະມີ ມັນຕ້ອງໄດ້ລົງປລັກອິນຕົວໜຶ່ງກ່ອນ. ໂອເຄ ປະມານນີ້ ໄດ້ແລ້ວເນາະ. ບັດນີ້ກໍເປີດເລເຢີຂຶ້ນມາເນາະ ຄືນ ເປີດເລເຢີ BRB1 ຂຶ້ນມາຄືນເນາະ ໂອເຄ. ບັດນີ້ເຮົາຈະມາແຕ້ມຂັ້ນໄດເດີ ເຮົາກົດຄຳສັ່ງອັນນີ້ ກົດອອກໄດ້ເລີຍເນາະ ບໍ່ໄດ້ໃຊ້ແລ້ວ. ໂອເຄ ບັດນີ້ມາແຕ້ມເລີຍເນາະ ໃຊ້ສໍເນາະ ໃຊ້ສໍກົດແຕ້ມເລີຍ ແຕ້ມມາຈະເປັນສີຂຽວອ່ອນເນາະ ແລ້ວກໍພິມ 300 ເອັນເຕີ ແລ້ວກໍລົງມາຈະເປັນສີຟ້າເນາະ ສີຟ້າ ແລ້ວກໍພິມ 200 ເອັນເຕີ ແລ້ວກໍຂຶ້ນໄປຈຸກັນເນາະ ຈຸກັນ ແລ້ວກໍຄລິກເມົາສ໌ເລີຍ ປຶບ ໂອເຄ ບັດນີ້ຂັ້ນຕອນຕໍ່ໄປ ເຮົາຈະກັອບປີ້ຕໍ່ກັນເນາະ ເຮົາກະເອົາຫົວລູກສອນເນາະ ຄລິກໃສ່ ແລ້ວໃຊ້ຄຳສັ່ງຍ້າຍ M ເນາະ ຈັບທາງເທິງນີ້ເນາະ ປຶບ ແລ້ວກໍກົດຄອນໂທບາດໜຶ່ງໃຫ້ມັນແຍກ ຄລິກທາງເທິງ ກົດຄອນໂທໜຶ່ງມັນແຍກ. ບາດນີ້ເຮົາກໍມາຄລິກຕໍ່ໃສ່ປາຍນີ້ ຫຼັງຈາກເຮົາຄລິກວາງເດີ ກຽມແລ້ວ ປ່ຽນພາສາອັງກິດໄວ້ ເພາະວ່າເຮົາຈະພິມອັນ X C Enter ເດີ ປ່ຽນເປັນພາສາອັງກິດໄວ້ເດີ. ບາດນີ້ເຮົາກໍ ບາດນີ້ຕອນພິມ ກ່ອນຈະພິມ X C ນີ້ ເຮົາຕ້ອງຄລິກວາງກ່ອນເນາະ ເຮົາຕ້ອງຄລິກວາງບາດໜຶ່ງ ປຶບ ເຮົາກໍພິມ X C Enter ເຫັນບໍ່ X C ອາຈານພິມນີ້ X C ຕົວ X ແລ້ວກໍເລກ 4 ມັນໝາຍເຖິງຄູນ 4 ເນາະ ເດີ X C Enter ປຶບ ເຫັນບໍ່ ມັນກໍຈະເພີ່ມຈຳນວນຕໍ່ໆກັນເນາະ. ໂອເຄ ບາດນີ້ເຮົາກໍເອົາຫົວລູກສອນເນາະ ກົດເຂົ້າໄປ. ຕົວນີ້ເຮົາເຂົ້າໃຈເນາະ ຄວາມໝາຍວ່າເປັນຫຍັງມັນຄືລູກລະ 200 ເນາະ ເພາະວ່າອັນນີ້ເຮົາມັນມີ 1000 200 ຄູນ 5 ລູກເນາະ ຄູນ 5 ລູກເທົ່າກັບ 1000 ພໍດີເປະເນາະ ມັນຈະຖ້ວນເນາະ. ສ່ວນໄລຍະການຢຽບຂຶ້ນໄປເນາະ ເຮົາຈະເອົາເທົ່າໃດກໍໄດ້ເນາະ ໃຫ້ມັນຢຽບສະບາຍ 300 ບໍ່ຫຼຸດ 300 ເນາະ ຢຽບສະບາຍ. ກວ້າງກວ່າ 300 ກໍໄດ້ ແຕ່ວ່າບໍ່ຫຼຸດ 300 ເນາະ. ບາດນີ້ ໂອເຄ ບາດນີ້ເອົາສໍເນາະ ໃຫ້ນັກຮຽນໄປເອົາສໍ ຂີດໃສ່ຂັ້ນໄດທາງໜ້າເນາະ ແລ້ວກໍຂີດເຂົ້າໄປ ໄປຈຸໃສ່ອັນບ່ອນຝານີ້ເນາະ ຈຸໃສ່ຝານີ້ ແລ້ວກໍຄລິກເລີຍ ຈະເປັນເສັ້ນສີຂຽວອ່ອນເນາະ ແລ້ວກໍຂຶ້ນມາຈະເປັນສີຟ້າ ຄລິກເລີຍ. ໂອເຄ ບາດນີ້ເຮົາຈະເອົາຢາງລຶບເນາະ ມາລຶບ ໜຶ່ງ ສອງ ສາມ ສີ່ ຫ້າ. ໂອເຄ ບາດນີ້ເຮົາຈະເອົາຄຳສັ່ງຍືດວັດຖຸເນາະ ຕົວ P ເນາະ ພັດພູເນາະ ມາຄລິກເມົາສ໌ໃສ່ ຄລິກເມົາສ໌ໃສ່ປຶບ ແລ້ວກໍຍືດເລີຍເນາະ ຍືດມາຈຸໃສ່ບ່ອນນີ້ເນາະ ຕົວ P ເນາະ ມາຍືດ ຄລິກໃສ່ແຖວບໍລິເວນທາງເທິງເນາະ ທາງເທິງບໍລິເວນນີ້ ຍືດໄປ ຕົວ P ເນາະ ເຮົາກໍຍືດປຶບ ແລ້ວກໍມາຈຸໃສ່ນີ້ເນາະ ມັນຈະມີເມັດເນາະ ຈຸໃສ່ມັນຈະມີເມັດ ມັນຈະຢຸດຢູ່ນີ້ ເຮົາຄລິກເລີຍ. ໂອເຄ ບາດນີ້ຟາງນີ້ເຮັດຄືກັນເດີ ເຮົາກໍຍືດມາເນາະ ມາຍືດມາແລ້ວມາຈຸໃສ່ນີ້ເນາະ ຈຸໃສ່ນີ້ແບບຊີ້ ຈຸໃສ່ນີ້ ປຶບ ໂອເຄເນາະ. ໂອເຄ ບາດນີ້ເຮົາຊິດັດແກ້ຂັ້ນໄດໜ້ອຍໜຶ່ງເນາະ ເອົາສໍມາຂີດໃສ່ນີ້ກ່ອນເນາະ ເອົາສໍມາຂີດໃສ່ສະຫຼຽງໄວ້ຊີ້ເນາະ. ຫຼັງຈາກນັ້ນເນາະ ໃຫ້ເຮົາສາຍເສັ້ນ ເລືອກຄຳສັ່ງສາຍເສັ້ນຕົວນີ້ເນາະ ຕົວ T ຄີດລັດ ມາຄລິກໃສ່ເນາະ ແລ້ວຄລິກໃສ່ແລ້ວມັນຈະເປັນເສັ້ນສີບົວເນາະ ຄັນບໍ່ເປັນສີບົວກໍຈຸໃສ່ນີ້ເນາະ ເຮົາກໍພິມຄວາມໜາຂັ້ນໄດ 150 ເນາະ 150 ເອັນເຕີເນາະ 150 ເນາະ 150 ເອັນເຕີ. ບັດນີ້ ໂອເຄ ມັນເຫັນແລ້ວ ແຕ່ມັນຂາວເນາະ ມັນຂາວ. ໂອເຄ ເອົາສໍເນາະ ມາຂີດເລີຍເນາະ ເອົາສໍຄຳສັ່ງ L ເນາະ ຂີດຕົວນີ້ໄປຫາທາງເທິງ. ຫຼັງຈາກນັ້ນມັນຈະແບ່ງພື້ນທີ່ແລ້ວເນາະ ໃຫ້ເຮົາລົບ ໃຫ້ເຮົາຫຍໍ້ພື້ນທີ່ຕົວນີ້ຖິ້ມເນາະ ໃຊ້ຄຳສັ່ງຕົວ P ເນາະ ຍູ້ເຂົ້າໄປ ສັ່ງຄຳສັ່ງຍືດວັດຖຸຕົວ P ເນາະ ຍູ້ເຂົ້າໄປ ໄປຈຳເລີຍເນາະ ຈຳແລ້ວໃຫ້ມັນເປັນຈັ່ງຊີ້ເນາະ ເປັນເມັດໆຈັ່ງຊີ້ເນາະ ແລ້ວຄລິກເມົາສ໌ເລີຍ ປຶບ ແລ້ວເນາະ. ໂອເຄ ບັດນີ້ເອົາຢາງລຶບມາລຶບທາງເທິງຕໍ່ເລີຍ ລຶບ ລຶບ ໂອເຄ ແລ້ວເນາະ. ບັດນີ້ເມັກກຣຸບເນາະ ລົວໆ ແລ້ວຄລິກຂວາເມັກກຣຸບເນາະ. ໂອເຄເນາະ ໂອເຄ ບັດນີ້ຕໍ່ໄປເນາະ ເຮົາຈະແຕ້ມກັນຕົກຂັ້ນໄດ ໃຊ້ສີ່ຫຼ່ຽມເນາະ ວາດ ໃຊ້ສີ່ຫຼ່ຽມວາດເລີຍເນາະ ວາດຮອດນີ້ກໍພໍເດີ ບໍ່ໃຫ້ກາຍຝາໂບກເນາະ ແລ້ວກໍໃຊ້ຕົວ P ຍືດ ຍືດອອກມາເນາະ ປະມານ 355 ເນາະ 1500 ເອັນເຕີ. ຫຼັງຈາກນັ້ນກໍເມັກກຣຸບເນາະ ເອົາຫົວລູກສອນແຫຼມ ຄລິກລົວໆ ຄລິກຂວາເມັກກຣຸບ ຄລິກລົວໆໃສ່ ຄລິກຂວາເມັກກຣຸບ. ບັດນີ້ມັນຈະມີຄຳສັ່ງຕົວໜຶ່ງ ມັນຈະຍືດຝາໂບກເນາະ ຄືຕົວນີ້ ຕົວນີ້ເນາະ ເຮົາຄລິກຕົວນີ້ ແລ້ວມາຄລິກເມົາສ໌ໃສ່ບໍລິເວນປາຍໆນີ້ເດີ ມັນຈະເຂັ້ມໆ ມັນຈະຍືດໄດ້ບັດນີ້ເນາະ ຍືດມາປຶບ ເຫັນບໍ່? ນີ້ເນາະ ບັດນີ້ຟາງນີ້ກໍເຮັດຄືກັນເນາະ ເອົາສີ່ຫຼ່ຽມເນາະ ມາວາດ ກົດໃນນີ້ເນາະ ສີ່ຫຼ່ຽມເນາະ ວາດ ແລ້ວໃຊ້ຕົວ P ຍືດອອກມາ 1500 ເອັນເຕີ ແລ້ວກໍເອົາຫົວລູກສອນແຫຼມມາລົວໆ ຄລິກຂວາເມັກກຣຸບ. ບັດນີ້ເຮົາກໍຍືດເນາະ ຍືດໃສ່ຕົວນີ້ເນາະ ຄລິກໃສ່ປາຍຝາ ແລ້ວກໍປາຍໂບກ ແລ້ວກໍຍືດມາເນາະ ປຶບ ນີ້ເຫັນບໍ່? ໂອເຄ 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 ປະມານນີ້ກ່ອນເນາະ ສຳລັບຄລິບຕົວນີ້ເນາະ ປະມານນີ້ກ່ອນ. ໂອເຄ ປະມານນີ້ກ່ອນ.